ຢູ່ງົກໆໆ ເຂົາໄປໄລ່ໜີ. ໝັ້ນໃຈບໍ່ວ່າລາວກິນເຫຼົ້າ? ພໍ່ຈ້ອຍເວົ້າບໍ່? ລາວກິນເຫຼົ້າ ແມ່ລາວເອງແຫຼະເວົ້າ. ກໍເບິ່ງຄລິບແລ້ວ ຕັ້ງແຕ່ເບິ່ງຕາມຄລິບ ຄລິບບ່າວວຽງ ນີ້ ລາວໄປສຳພາດທຳອິດ ທຳອິດເດີ ທຳອິດນະ ລາວເອົາກະເປົາໃຫ້ນ້ອງແມ່ມົດນັ້ນ ຊື່ຫຍັງເກາະ? ນ້ອງອ້ວນບໍ່? ແມ່ນ ນ້ອງອ້ວນ ນ້ອງອ້ວນ ແມ່ນ ໃຫ້ຜູ້ນັ້ນ. ບາດແລ້ວພໍ່ນະ ລາວນັ່ງນຳແມ່ເຖົ້າ ພໍ່ເຖົ້າເລີຍນັ່ງທາງເຂົ້າທາງຜັກກະຕູ ທາງຜັກກະຕູຫ້ອງນ້ຳ ບັງລາວນອນຫັ້ນແຫຼະ ແລະພໍ່ຍ່າງໄປ ລາວກໍຍ່າງອອກມາ ລາວກໍເວົ້າວ່າ ມັນກິນເຫຼົ້າອີກແລ້ວ ບອກບໍ່ຟັງ ເຂົາວ່ານັ້ນ. ເອົາແລ້ວ ແລ້ວກໍ ບາດແລ້ວວ່າໄປເອົາເຫຼົ້າຢູ່ໃສ? ວ່າໄປເອົາເຫຼົ້າຢູ່ຮ້ານ ຮ້ານຄ້າແຫຼະເນາະ. ແລ້ວບ່າວວຽງຖາມວ່າມີຄົນພາກິນບໍ່? ບໍ່ ມັນກິນເອງ. ອັນນີ້ພໍ່ກັບແມ່ລາວເວົ້າເອງເດີ ອັນນີ້. ໂອ້ ບໍ່ເຊື່ອໃຫ້ເບິ່ງຄລິບເລີຍ ບໍ່ເຊື່ອໃຫ້ເບິ່ງຄລິບເລີຍ. ສະແດງວ່ານ້ອງແຕເຫັນແລ້ວອັນນີ້ເນາະ. ນ້ອງກະແຕກະ ມັນເດ້ງຂຶ້ນ ເບິ່ງໃນຄລິບ ເລົ່າຕາມຄລິບວ່າຊັ້ນ ພີ່ນ້ອງເອີຍເນາະ. ແລ້ວກໍເບິ່ງຄລິບຈົບ ແລ້ວກໍໂທຫາພໍ່ ບ່າວວຽງຍັງຢູ່ໃນບ້ານ ຕອນໂທຫາພໍ່ ບ່າວວຽງຍັງບໍ່ໄດ້ມາ. ໂອ້ ຖາມພໍ່ວ່າບ່າວວຽງຢູ່ໃສ? ບ່າວວຽງຢູ່ໃນບ້ານ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆຄັບ. ພີ່ນ້ອງເອີຍ ໂດຍ ຊຶ່ງເປີດພາບມານີ້ກໍມຸງໄປແລ້ວດ້ານໜຶ່ງ ຍັງສີ່ແຜ່ນ ບາດນີ້ມຸງໄປແລ້ວສີ່ແຜ່ນ ພີ່ນ້ອງເອີຍ ເຮືອນຄົວ ອ້າໂທ້ ຄັກແຮງ ອັນນີ້ພີ່ນ້ອງເອີຍ ຄັກແຮງ ຄັກແຮງ ເລີ່ມແລ້ວໄປແລ້ວ ພີ່ນ້ອງເອີຍ. ເພາະວ່າບໍ່ເຂົ້າຍັງບໍ່ມີນ້ຳເລີຍ ປາດໂທ້ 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 ພວກຄຸນຄືໄວແທ້ນີ້ ຊ່າງວຽງ. ມື້ອື່ນໄດ້ເທ ມື້ອື່ນເນາະ ວ່າຊິເທເມື່ອ 2 ທຸ່ມພຸ້ນແຫຼະຊັ້ນນະ ບັດນີ້ ຊ່າງຕໍ່ເລີ່ມຍືແລ້ວທາງນັ້ນ. ປ້າແກ້ວເຫັນແລ້ວເປັນແນວໃດ ປ້າແກ້ວ ດຽວນີ້? ງາມ. ໃຜເປັນຜູ້ເຮັດນີ້? ລຸງຄຳດີ. ເອົາແລ້ວ ເບິ່ງໄປຖາມລຸງຄຳດີກ່ອນເດີ. ບ່າວຕໍ່ ຂ້ອຍຊິໄປຖາມລຸງຄຳດີກ່ອນ ເຮັດໃຫ້ໃຜນີ້ຊິດອກ. ໄປຖາມລຸງຄຳດີກ່ອນ. ໄປໆ ພີ່ນ້ອງ. ເຈົ້າເຮັດເຮືອນໃຫ້ໃຜນີ້? ເຮັດເຮືອນໃຫ້ໃຜນີ້? ດຽວພາຂ້ອຍຊິຖາມ. ຫັນໜ້າມາກ່ອນນະ ສະບາຍດີກ່ອນ. ສະບາຍດີ. ເຮັດເຮືອນໃຫ້ໃຜອັນນີ້ຄືງາມແທ້? ອ້າວ ເຮືອນ ເຮືອນໃຫ້ໃຜແລ້ວ? ຕອບໄດ້ໄໝ? ເປັນຈັ່ງໃດຄືບໍ່ຕອບໃຫ້ຫົວກັນນີ້? ປ້າແກ້ວເຮີ້ຍ ປານບໍ່ຈັກເນາະ ຖາມຢູ່ຫັ້ນເນາະ. ຖາມໂຕເກົ່ານີ້ ຂ້ອຍກໍຫາຖາມນີ້ ໃຜຖາມເລື້ອຍແທ້. ປະໂທ້ ພີ່ນ້ອງເອີຍ ປ້າເລີ່ມມຸງເລີ່ມຄືແລ້ວໃດ໋ ບ່າວຈ້ອຍ Channel ເອີຍ. ເອົາແລ້ວ ຕັດພາບມານີ້ ລົມກັນຫຍັງອັນນີ້? ເຮົາກໍລືມຕຳບັກຫຸ່ງແຫຼະ. ມາເບິ່ງກ່ອນ ຊິຂາຍຕຳບັກຫຸ່ງບໍ່ ຕາມຕະຫຼາດນັດ ພຸ້ນບໍ່ໄດ້ໃນແຜນນະ. ເອົາ ສະບາຍດີ ມາລົມເລື່ອງຕຳບັກຫຸ່ງ. ຄົບມາພີ້ ມັນບໍ່ມີສັນຍານ ມາພີ້ກໍຍັງຄືເກົ່າຢູ່. ອໍ ມັນເປັນຫຍັງມື້ນີ້? ນ້ຳເຢັນ. ເອົາ ຊ່າງວຽງ ຄລິບແລ້ວວ່າມື້ນີ້ ຖ່າຍເຮົາໄປເລືອກແຖວນີ້ແຫຼະ ສອງຄລິບນີ້ແຫຼະ. ເອົານ້ຳເຢັນໄປໃຫ້ຊ່າງວຽງກ່ອນເດີ. ບໍລິການນ້ຳເຢັນຊ່ວຍກັນ ພີ່ນ້ອງເອີຍ. ປ້າ ຄືແລ້ວມຸງບາດນີ້. ເອົ້າ ລຸງຄຳດີຄືເຮັດງາມເປັນພິເສດແທ້ ເຮັດເຮືອນຫຼັງນີ້. ເອົາອີກແລ້ວ ແຊວລຸງຄຳດີ ພີ່ນ້ອງເອີຍ. ຮະ? ເອົາພື້ນຕຳບັກຫຸ່ງ ຢາກຕຳບັກຫຸ່ງຂາຍຕະຫຼາດນັດ ຄືບໍ່? ໂຕ ຈັກໜ້ອຍ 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 ດຽວໄປ. ເອົາ ຂ້ອຍໄປຣີວິວເບິ່ງທາງບ້ານນ້ອງແຕກ່ອນເດີ ພີ່ນ້ອງເອີຍ. ບໍລິການນ້ຳເຢັນໃຫ້ຊ່າງໆ ດຽວເພິ່ນມຸງແລ້ວຊິອັນ ຊ່ວຍເພິ່ນ ພີ່ນ້ອງເອີຍ. ປ້າ ງົວມາອຶລົດບາດນີ້ ເປັນບໍ່ນໍອັນນີ້? ມາເບິ່ງອັນສາວເທືອງກ່ອນ ພີ່ນ້ອງເອີຍ. ອ້າວ ສະບາຍດີ ສະບາຍດີ ສະບາຍດີນາງເອກບ່າວຈິດ. ສະບາຍດີ ພໍ້ກັນອີກແລ້ວ. ເອົາແລ້ວ ເປັນຈັ່ງໃດຕິດຕາມຜົວແທ້ຄູ່ມື້ນີ້? ໂອ້ ບໍ່ໄວ້ໃຈບໍ່ ຫຼືວ່າໃດອັນນີ້? ຮະ? ຊິປະມານນີ້ແຫຼະ. ເອົາແລ້ວບາດນີ້ ບ່າວຈິດໄປລີ້ເຈົ້າອີກແລ້ວ ຜູ້ຢູ່ເຮືອນປ້າແກ້ວພຸ້ນ. ເອົາແລ້ວບາດນີ້ ໄປເອົາເຂົ້າປູກນຳພໍ່ຢູ່ບ້ານປາໄລ ກໍເລີຍມາພີ້ເລີຍ. ອໍ ກາຍມາເລີຍ. ແມ່ນ. ໂອ້ ເຂົ້າໄປເຮືອນກໍຢ້ານມັນຄ່ຳ ເສຍນ້ຳມັນລົດພ້ອມເນາະ. ແມ່ນ. ກາຍມານຳກັນດີກວ່າ. ດີ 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 ແບບນີ້ແຫຼະຂ້ອຍຄັກນະ ໄປໃສເມຍໄປນຳ ຂ້ອຍກໍຢາກເຮັດແບບນີ້ແຫຼະ. ຮອດແດດເດ້. ເອົາ ໂອເຄ ຢອກເຊ ຂອບໃຈເດີ. ພໍ່ແພດ ໄປເບິ່ງສາວເທືອງໄປ. ໂຕ ເອົ້າ ໃຜນະ ມາທາງນີ້. ເອົ້າ ນ້ອງກະແຕກໍຢູ່ຫັ້ນ ພໍ່ແພດ. ນ້ອງກະແຕກັບເອື້ອຍເທືອງກໍຢູ່ນີ້ ອັນນີ້. ໂຍ ມັນມືດເນາະ. ສຳບາຍດີ ສຳບາຍດີເບິດສອງຄົນ. ໄດ້ຫຍັງກິນອັນນີ້? ກິນແມງໄມ້. ໂອ້ຍ ກິນແມງກະຈຸດຈີ່. ແມງຂະໜູນ. ມັນບໍ່ຖືກຖຽງເລີຍເນາະ. ຖຽງໄດ້ ຖຽງໄດ້ ຖຽງ. ມັນແບບໃດນີ້? ນ້ຳເບິດລະ ບອກບໍ່ໝານແກ່ມາໃຫ້ບໍ່ ຫຼືວ່າໄດ້ເຈົ້າໜ້ອຍເທື່ອ? ແມ່ນ. ນ້ຳເບິດແລ້ວກໍບອກແກ່ມາໃຫ້. ມີເງິນກໍຈະໃຫ້ເຂົາ. ມີເງິນຈະໃຫ້ເຂົາ. ແຕ່ນ້ອງກະແຕເປັນໃດຄືຈ່ອຍແຮງນະ ນ້ອງກະແຕເດນີ້ຮະ? ຄຶດຫຍັງເດນີ້? ເພິ່ນລົດຫຸ່ນ ເພິ່ນລົດຫຸ່ນ. ຮະ? ບໍ່ຢາກເຂົ້າ ບໍ່ຢາກເຂົ້າຢາກນ້ຳ. ສະບາຍດີ ສະບາຍດີ ສະບາຍດີພໍ່ລູກແພດ. ໃຜຂາຕັ້ງກ້ອງເຈົ້ານະ? ພໍ່ລູກແພດ. ເອົາສະບາຍ ໃຜບໍ່ຢາກເຂົ້າຢາກນ້ຳ? ໂຕທີ່ເຮົາເວົ້າວ່າລາວມີລູກສອງຄົນນັ້ນເດ້. ເອີ້ນພໍ່ແພດກິນນຳແດ່ແມງຂະໜູນນະ. ເອົາ ກິນເລີຍ ກິນເລີຍ ກິນເລີຍ. ຜູ້ໃດໄປກ້ານແມງຂະໜູນ? ລູກຊາຍ. ນັ່ງປິດປີກມັນນີ້ນະ ຕັ້ງແຕ່ 5 ໂມງເຊົ້າ. 5 ໂມງອີ່ຫຍັງເດ້ ເຮົາລຸກມາຕັ້ງແຕ່ 5 ໂມງຈັກນາທີວະ 5 ໂມງ. ວ່າແຕ່ຊ່າງໂອຍເຮັດຫຍັງນະ? ຫຍັງ? ເອົາໂອນັ້ນເດ້ຊະ. ຮ້ອງບອກນ້ອງເຂີຍນະ ນອນໃນເທິງນະຫັ້ນນະ. ໂອຢູ່ລຸ່ມຫັ້ນເດ້. ຢູ່ຫວ່າງຕຽງ ມັນເຮັດແຕກບາດໜຶ່ງ. ໃຊ່ສະໂອໂຕນັ້ນນະ. ໂອ້ ນ້ອງໂອຍ ພີ່ນ້ອງເອີຍ. ໂອ້ຍ ເຂົາອາບນ້ຳ ລາວອາບນ້ຳ. ບໍ່ວ່າດອກ ອາບນ້ຳກໍຊິກິນໂອ. ວ່າດອກ ເຈົ້າກໍໄດ້ເນາະ. ແມ່ນ ເຈົ້າບໍ່ແປກບໍ່ ນ້ອງກະແຕ ຄືມື້ນີ້ຈ່ອຍຜອມ? ບໍ່ໄດ໋ ລາວຖືພາແລກໆນີ້ກໍຊິຜອມແດ່ໄດ໋. ແມ່ນບໍ່ ນ້ອງກະແຕ ຮອດບໍ່ 20 ໂລ? ຄັນແປກກໍເຮົາກໍແປກຄືກັນລະວ່າ ເຮົາກໍຈ່ອຍ. ເຮົາບໍ່ໄດ້ຖືພາຕິ ເຮົາກໍຈ່ອຍເດ້. ເລື່ອງກະຈ່ອຍ. ແມ່ນໆ ຄືບໍ່ແປກເຮົາແດ່ຊະ. ຂຶ້ນໄປຫານ້ອງແຕເວັນນີ້ວ່າຊິຖາມ ອັນເຫັນແລ້ວບໍ່ ຄລິບເບົາຍັງໃສ່ລົງ ວ່າຊິຖາມຄລິບນີ້ແຫຼະ ເຈົ້າພັດຫຼັບເນາະ. ແມ່ນບໍ່? ເລີຍບໍ່ໄດ້ຖາມ. ລາວຫຼັບ. ຈັກ ເຮົານອນ ລາວຂຶ້ນໄປ ຈັກລາວເອີ້ນເຮົາຄ່ອຍ ຈັກເອີ້ນແຮງບໍ່ຈັກ. ບໍ່ໄດ້ຮ້ອງຊ້ຳ. ບໍ່ແລ້ວ ກໍຮ້ອງຢູ່ ແຕ່ວ່າລາວນອນ ລາວບໍ່ຢາກລົບກວນ. ຄືວ່າແບບ ຄືວ່າເປັນຄວາມຝັນໜ້ອຍເດ້ ຫຍັງເກາະ ຄືວ່າ ເອົາ ເວົ້າເລີຍກໍແລ້ວກັນ ບ່າວບອດ. ຮະ? ຖາມເລີຍ. ໃຊ້ຄລິບເອົາມາໃຫ້ເບິ່ງແດ່. ເປັນແນວໃດ? ບໍ່ແມ່ນ ຄລິບກໍມັນບໍ່ໄດ້ມີຫຍັງມາກມາຍດອກ. ເລົ່າເລື່ອງລາວ ເຈົ້າຊື່ໆວ່າ ເລີ່ມຕົ້ນໂລດນະເນາະ. ໄດ້ຄຸຍກັບພໍ່ແລ້ວບໍ່ຫັ້ນນະ? ຍັງ ນີ້ກໍມື້ເຊົ້ານີ້ເຫັນເພິ່ນໂທມາຫາ. ຄືເຫັນວ່າເອື້ອຍມົດນະ ກິນເຫຼົ້າອີກແລ້ວ ໄລ່ພໍ່ຈ້ອຍມາພີ້. ອ້າວ ໄລ່ພໍ່ຈ້ອຍມາຢູ່ນຳນ້ອງແຕ. ຈັກມາຢູ່ນຳໃຜແລ້ວ ໃຫ້ບ່າວວຽງໄຊໄປຮັບເອົາດ່ວນ ເຂົາວ່າ. ອ້າວ ແລ້ວບາດ ຂ້ອຍເບິ່ງໃນຄລິບນະ. ເປັນຈັ່ງໃດນ້ອງແຕບັດນີ້? ກໍມາເນາະເອີຍເນາະ. ເຈົ້າເບິ່ງແລ້ວເຫັນແລ້ວບໍ່ຄລິບນະ? ບໍ່ແລ້ວ. ແລ້ວຄຸຍກັບພໍ່ແລ້ວບໍ່ຊັ້ນນະ? ໂທແລ້ວ ໂທຖາມເພິ່ນ. ແລ້ວເພິ່ນວ່າແນວໃດ? ຜິດກັນລາວວ່າ. ເລື່ອງຫຍັງວະ? ໂອ້ຍ ຫຼາຍແລ້ວບໍ່ ເລື່ອງນ້ອຍໆໃນແນວນີ້ລາວວ່າ. ຖາມບ່າວວຽງ ລາວໂທມາວ່າ ໂຢ ພໍ່ຈ້ອຍນັ່ງໄຫ້ສູບຂີ້ມູກເກີກໆຢູ່ລະໄດ໋ວ່າ ເມຍຕີ. ເອົາແລ້ວ ຊ້ຳຢູ່ໃນຫ້ອງແຖວ. ຕອນນັ້ນແຫຼະວ່າບ່າວວຽງລາວ ຂ້ອຍ ເມືອຢູ່ ເຮົາວັນນະວ່າຊິບໍ່ກິນ. ຮະ? ຢາກເມືອຫາເລີຍ ເຮົາແບບນີ້ນະ. ຢາກເມືອຫາໃຜນະ? ໂຍ ປານນັ້ນ ບ່າວໂນຕິວ່າປານນັ້ນວ່າຊິບໍ່ກິນ. ເອົາກິນແມງໄມ້ ຊິບໍ່ກິນເຫຼົ້າ ຊິບໍ່ຫຍັງ. ອີ່ມແລ້ວ ໄປເພິ່ນກິນ ອີ່ມແລ້ວ. ກິນອີ່ມຢູ່ນີ້ ກິນແລ້ວພາ ທາງທີ່ດີກິນ ຕົວເອງເປັນຄົນຜິດ ໄປໄລ່ຜູ້ນັ້ນໜີ ຜູ້ເຮັດຢູ່ງົກໆໆ ໄປໄລ່ໜີ. ໝັ້ນໃຈບໍ່ວ່າລາວກິນເຫຼົ້າ? ພໍ່ຈ້ອຍເວົ້າບໍ່? ລາວກິນເຫຼົ້າ ແມ່ລາວເອງແຫຼະເວົ້າ. ອໍ ກໍເບິ່ງຄລິບແລ້ວ ຕັ້ງແຕ່ເບິ່ງຕາມຄລິບ ຄລິບບ່າວວຽງ ນີ້ ລາວໄປສຳພາດທຳອິດເດີ ທຳອິດນະ ລາວເອົາກະເປົາໃຫ້ນ້ອງແມ່ມົດນັ້ນ ຊື່ຫຍັງເກາະ? ນ້ອງອ້ວນບໍ່? ແມ່ນ ນ້ອງອ້ວນ ນ້ອງອ້ວນ ແມ່ນ ໃຫ້ຜູ້ນັ້ນ ບາດແລ້ວພໍ່ນະ ລາວນັ່ງນຳແມ່ເຖົ້າ ພໍ່ເຖົ້າເລີຍນັ່ງທາງເຂົ້າທາງພັກກະຕູ ທາງພັກກະຕູຫ້ອງນ້ຳ ບາງລາວນອນຫັ້ນແຫຼະ ແລ້ວພໍ່ຍ່າງໄປ ລາວກໍຍ່າງອອກມາ ລາວກໍເວົ້າວ່າ ມັນກິນເຫຼົ້າອີກແລ້ວ ບອກບໍ່ຟັງ ເຂົາວ່າແນວ ນັ້ນ. ເອົາແລ້ວ ແລ້ວກໍ ບາດແລ້ວວ່າໄປເອົາເຫຼົ້າຢູ່ໃສ? ວ່າໄປເອົາເຫຼົ້າຢູ່ຮ້ານ ຮ້ານຄ້າແຫຼະເນາະ. ແລ້ວບ່າວວຽງຖາມວ່າມີຄົນພາກິນບໍ່? ບໍ່ ມັນກິນເອງ. ອັນນີ້ພໍ່ກັບແມ່ລາວເວົ້າເອງເດີ ອັນນີ້. ໂອ້ ບໍ່ເຊື່ອໃຫ້ເບິ່ງຄລິບເລີຍ ບໍ່ເຊື່ອໃຫ້ເບິ່ງຄລິບເລີຍ. ສະແດງວ່ານ້ອງແຕເຫັນແລ້ວອັນນີ້ເນາະ. ນ້ອງກະແຕກະ ມັນເດ້ງຂຶ້ນ ເບິ່ງໃນຄລິບ ເລົ່າຕາມຄລິບວ່າຊັ້ນ ພີ່ນ້ອງເອີຍເນາະ. ແລ້ວກໍເບິ່ງຄລິບຈົບ ແລ້ວກໍໂທຫາພໍ່ ບ່າວວຽງຍັງຢູ່ໃນບ້ານ ຕອນໂທຫາພໍ່ ບ່າວວຽງຍັງບໍ່ໄດ້ມາ. ໂອ້ ຖາມພໍ່ວ່າບ່າວວຽງຢູ່ໃສ? ບ່າວວຽງຢູ່ໃນບ້ານ. ເຈົ້າຢູ່ໃສ? ຢູ່ເຮືອນ. ເຮັດໄປທົ່ວອີ່ຫຼີ ແມ່ມົດນີ້ເນາະ. ລາວເວົ້າວ່າລາວຊິບໍ່ກິນ ຖ້າແມ່ນວ່າຍັງບໍ່ເຊື່ອໄປເບິ່ງຄລິບໂລດ ຄລິບເກົ່າ. ບໍ່ ຂ້ອຍເຫັນແລ້ວ ຂ້ອຍເຫັນແລ້ວ ຄລິບນະ. ບໍ່ ຄລິບວ່າຕົວວ່າຢູ່ໃນຫ້ອງແຖວວ່າຊິບໍ່ກິນອີກນະ. ໂອ້ ລາວເວົ້າລາວຊິບໍ່ກິນ ລາວເວົ້າລາວຊິແບບຊິເຊົາເລີຍ ຊິເຊົາ ຊິຢ່າ ຊິເລີກ ຊິເຊົາ ຊິຢ່າ ຊິເລີກ ຊິບໍ່ເຮັດອີກ ແລ້ວກໍລາວກັບຄືນມາເຮັດອີກ. ກິນອັນເຫຼົ້າບໍ່ໄດ້ຕີພໍ່ຈ້ອຍຄູ່ບ້ານເນາະ. ພໍ່ຈ້ອຍອັນນັ້ນກໍໃຈດີກວ່າມະນຸດເນາະ. ໃຈດີ ໃຈດີ ຊ່ຳພໍ່ແພດ ໃຈດີແຮງ. ແມ່ນ ພໍ່ແພດກໍໄດ້ ພໍ່ແພດກໍລອງເຮັດເບິ່ງ ແບບນັ້ນຊິໃຈດີຢູ່ບໍ່? ແຫຼະ ພໍ່ແພດບໍ່ໄດ້ກິນເຫຼົ້າກິນເບຍໄດ໋ ພໍ່ແພດ. ບໍ່ນະ ເຮີ້ຍ ມັນຕົວເອງເປັນຜູ້ຍິງ ບໍ່ແມ່ນວ່າລູກເຕົ້າບໍ່ໃຫ້ກິນ ລູກເຕົ້າກໍບອກຢູ່ ກິນກໍກິນ ບໍ່ຕ້ອງກິນຫຼາຍ. ກິນເຫຼົ້າຕົວເອງເປັນຜູ້ຍິງ ກິນແລ້ວບັດໄປຫາເວົ້າຈັ່ງຊັ້ນຈັ່ງຊີ້ ແນວນັ້ນແນວນີ້ ມັນບໍ່ແມ່ນ. ອໍ ສົມມຸດວ່າອັນທາງພໍ່ຈ້ອຍມານີ້ ຈັກຊິວ່າແນວໃດເນາະນ້ອງແຕ? ກໍມາ ບໍ່ເຫິງ ຂ້ອຍ 1000% ຂ້ອຍລອງເບິ່ງວ່າບໍ່ເຫັນ ແມ່ມົດຕ້ອງຕາມມາ. ເອົ້າ ລາວບໍ່ມີໃຜຢູ່ແລ້ວ. ເລື່ອງນີ້ກໍສຸດແລ້ວແຕ່ເພິ່ນເນາະນ້ອງແຕ. ເຮົາເປັນລູກກໍແລ້ວແຕ່ ໃນໃຈນະ ຢາກໃຫ້ນະມາພີ້ ຫຼືແບບ ບໍ່ແມ່ນວ່າພໍ່ຈ້ອຍກະບໍ່ມີໃຜ ກໍມີລູກມີເຕົ້າຢູ່ ຄິດກ່ອນຈະເຮັດຫຍັງກໍຕ້ອງຄິດເບິ່ງໜ້າລູກເບິ່ງໜ້າເຕົ້າເຂົາແດ່. ຢາກຜິດຢາກເລວຫຍັງກໍຕົວເອງພັດໄປກິນເຫຼົ້າເອງ ພັດມາຜິດນັ້ນ ບັດກິນເຫຼົ້າເມົາມາຢາກໄລ່ລາວໜີກໍຢາກໄລ່. ແມ່ນຢູ່ ລາວໄປຢູ່ນຳກັນເນາະ. ແມ່ນ ລາວໄປຢູ່ນຳກໍ ລາວບໍ່ເຮັດຫຍັງ ລາວກິນແລ້ວກໍນອນ ລຸກມາແລ້ວກິນ ແບບນັ້ນກໍວ່າແນວໜຶ່ງອີກ ຄັນແມ່ນວ່າໄລ່ໜີກໍແບບນັ້ນກໍຊິບໍ່ຖຽງ ມີວຽກງານກໍເຮັດນຳກັນ. ນ້ອງແຕເດືອດ ແມ່ນ ເພາະຕົວເອງເມົາພັດຈັດການເລີຍ. ຈັດການ ຄືຊ່ວງຜິດກັນທຳອິດນັ້ນກໍຄືກັນ ນ້ອງໂທໄປ ຄວາມຢາກເວົ້າດີໆນຳ ກູຊິປະກັນກັບພໍ່ມຶງໄດ໋. ອ້າວ ເລື່ອງຫຍັງ? ເຮົາວ່າເຈົ້າກໍຄິດແດ່ຕິ ຕອນເຈົ້າຮັກກັນທີແລກ ຢູ່ນຳກັນທີແລກ ຄືວ່າບໍ່ມີຫຍັງ. ອ້າວ ຄືວ່າຢູ່ຫ້ອງພັກຫ້ອງຫຍັງ ເຮົາວ່າ. ຕັ້ງແຕ່ລາວເບິ່ງຄລິບນີ້ ລາວຮ້າຍເຈົ້າໄດ໋ນີ້. ຮ້າຍກໍຮ້າຍແຫຼະ ຮ້າຍກໍແມ່ນຢາກມາກໍມາໂລດແຫຼະ. ໂອ້ ຊິວ່າຫຍັງ? ເວົ້າຄວາມຈິງ ຄວາມຈິງ. ຊຸດນັ້ນກໍດ່ານ້ອງແລ້ວເທື່ອໜຶ່ງ ເຫັນບໍ່ ຕົວນ້ອງເວົ້າຈົນບໍ່ຢາກເອີ້ນແມ່ຫັ້ນເດ້ ຕອນນັ້ນນະ. ລາວເມົາແລ້ວລາວເລີະເລືອນເນາະ ເວົ້າໄປທົ່ວທີບເນາະ. ລາວເມົາບໍ່ ລາວຈັ່ງເວົ້າ ຫຼືວ່າບໍ່ໄດ້ເມົາ ອາການຄຳເວົ້າ? ເມົາ ເມົາ. ແລກໆກໍວ່າຊິບໍ່ຊາ ບາງເທື່ອບາງທີມັນກະອັນນັ້ນເດ້ຄົນເນາະ. ຄືວ່າໂທໄປຫາບ່າວວຽງແຕ່ກາງຄືນບໍ? ໂທໄປແຕ່ກາງຄືນ ໃຫ້ໄປຮັບພໍ່ຈ້ອຍດ່ວນ. ແມ່ນບໍ່? ບໍ່ ບໍ່ ເອີ ແນວນັ້ນແຫຼະ ຂ້ອຍເບິ່ງ. ໂອ້ ໃຫ້ມາຮັບເອົາພໍ່ຈ້ອຍດ່ວນ ບໍ່ໃຫ້ຢູ່ແລ້ວ. ຂ້ອຍອາດຊິໄດ້ຍິນເລື່ອງລາວໃນນີ້ແຫຼະ ຕອນນີ້ແຫຼະ. ເພາະວ່າຄລິບນັ້ນບໍ່ໄດ້ເບິ່ງຈົບດອກ ພໍດີຄລິບໂຕນັ້ນມັນເດ້ງຂຶ້ນ ກໍເລີຍເບິ່ງ ຄລິບໃໝ່ເລີຍເນາະ. ຄລິບເລື່ອງວ່າ ອັນນີ້ນະ ແມ່ກັບພໍ່ລາວເອງເວົ້າວ່າ ເອົາມັນບໍ່ໄດ້ແລ້ວ ມັນກິນເຫຼົ້າອີກແລ້ວ. ແມ່ເອື້ອຍມົດ ພໍ່ເອື້ອຍມົດເປັນຜູ້ເວົ້າ ຈາກປາກພໍ່ແມ່ເອື້ອຍມົດແທ້ໆ. ພໍ່ແມ່ລາວເວົ້າເດ້ ບໍ່ແມ່ນວ່ານ້ອງເວົ້າເອງໄດ໋. ບໍ່ເຊື່ອໃຫ້ໄປເບິ່ງຄລິບກໍໄດ້ເນາະ. ໃຫ້ເບິ່ງຄລິບ ຄັນແມ່ນວ່ານ້ອງແຕໃສ່ຮ້າຍແມ່ຈັ່ງຊັ້ນຈັ່ງຊີ້ ເວົ້າຄວາມຈິງ. ຄັນແມ່ນວ່າຕົວເອງຢາກ ອັນນີ້ກໍລູກກໍບອກ ຄັນແມ່ນວ່າຢາກເຈົ້າກໍກິນໄດ້ແມ່ເອີຍ ເຈົ້າກິນນະ ເຈົ້າເປັນແມ່ຍິງ ເຈົ້າຕ້ອງກິນ ໜ້ອຍໜຶ່ງ ກິນໄດ້ໜ້ອຍໜຶ່ງ ຫຼືແບບ ຄັນແມ່ນວ່າເປັນຮີດເປັນຄອງກໍກິນ ພໍໃຫ້ມັນບໍ່ຜິດຮີດຜິດຄອງ. ເອົາ ໃຫ້ກິນຊ່ຳນັ້ນ. ອັນນີ້ກິນມາບໍ່ໄດ້ ຮ້າຍຜົວ ໄລ່ຜົວໜີ ຕີຜົວ ໂອ້ ຕົວເອງເປັນແມ່ຍິງ ແລ້ວພັດໃຫ້ຈະໄດ້ຜົວກໍໄດ້. ເພາະວ່າລາວຍ້ອນຫຍັງ ລາວບໍ່ຢາກເຮັດ ອີພໍ່ ແມ່ນລາວເຮັດແລ້ວມັນຊິນັ້ນ. ຊິໄດ້ປະກັນບໍ່? ຊິໜັກກວ່ານັ້ນ. ບໍ່ ອົດ ລາວອົດ ລາວອົດນຳຜູ້ນີ້ແຫຼະ ບໍ່ເຄີຍເຫັນລາວອົດນຳແບບນີ້ຈັກເທື່ອ ຂະໜາດ ຈັກວ່າລາວຄັກແຮງເນາະ ງາມແຮງເນາະ. ຂະໜາດກັບແມ່ແຕວລາງເທື່ອລາວກໍຍັງຜິດກັນ. ຈັກວ່າລາວງາມຜູ້ນີ້ແຮງເນາະ ເອື້ອຍເທືອງ. ງາມກໍແມ່ນ ເວນກຳກໍແມ່ນ ແມ່ນເບິດຫັ້ນແຫຼະ ຄົນເຮົານະ. ແລ້ວບ່າວວຽງໄຊຈັກຊິເອົາ ຢ້ານພໍ່ຈ້ອຍນະຊິບໍ່ມານຳ ຂ້ອຍວ່າ. ຍັງບໍ່ມາ ຍັງບໍ່ມາ ພໍ່ຈ້ອຍເນາະ. ຈະໃດລາວກໍຍັງບໍ່ຍອມມາ. ຕັ້ງແຕ່ຂຶ້ນເຮືອນມານີ້ຊິຮອດເດືອນແລ້ວ ຊິເວົ້າພີ້. ຍັງບໍ່ທັນ ພໍ່ຈ້ອຍຍັງບໍ່ທັນມາຈັກເທື່ອເລີຍ. ໃຊ່ ລາວມາໄລ່ວຽກຢູ່ ວຽກກໍຍັງຄາຢູ່. ອັນນີ້ມັນຊິຮອດເດືອນ 7 ແຫຼະ. ນີ້ກະ ວຽກໂຕໃດນ້ອງແຕ ຫຼາຍອັນເດ້. ຫຼາຍອັນຫຼາຍແນວ. ນ້ອງແຕຂໍພູດ ຫຍັງເດນີ້ ພໍ່ລູກແຝດ ຫາຕີກັນໄດ້. ໂອ້ຍ ເອົາຄູ່ນີ້ກໍໄດ້ ຄູ່ກັດ ຄູ່ນີ້ກໍຄູ່ໜຶ່ງອີກ. ເອົາ ຟັງນ້ອງແຕເວົ້ານີ້ ຫຼາຍຕົນພໍ່ຈ້ອຍເນາະ. ແມ່ນ. ວ່າຕົວເອງເປັນແມ່ຍິງຫັ້ນແຫຼະ ກິນເຫຼົ້າກໍກິນຫຼາຍ. ນ້ອງແຕກໍລອງເບິ່ງຕິລະ ກິນເຫຼົ້າເມົາລະຕີຈານບອຍ. ບໍ່ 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 ບໍ່ກິນເດັດຂາດເນາະ. ລອງໂລດ ເບິດຜູ້ຂວດສອງຂວດລະຊິຮູ້ວ່າໃຜເປັນໃຜແລ້ວນະ. ເຫຼົ້າເບຍ ເບຍກໍບໍ່ໄດ້ກິນເລີຍ. ເວົ້າຕົງໆ ນ້ຳທ່ອມກໍຍັງບໍ່ໄດ້ກິນເລີຍຕອນນີ້. ແຕ່ກີ້ກິນບໍ່? ກິນ ແຕ່ກິນບໍ່ຫຼາຍ. ເອົາແລ້ວ ເອົາແລ້ວ ແຕ່ເກົ່າກິນ. ຊ່າງເຮັດແທ້ນ້ອງແຕວ່າ. ເວົ້າຄວາມຈິງເນາະ. ແຕ່ກີ້ນະບໍ່? ແຕ່ເຂົາບໍ່ທັນເອົາຜົວນະບໍ່? ແຕ່ທີ່ໃດມັນສູບແຕ່ຢາຕອນນັ້ນ. ໂຍ ມັນໂຫດໂພດເນາະ. ແມ່ນ ເອື້ອຍມົດລາວສູບໄດ້ຢາເນາະ. ສູບ ແຕ່ຍັງບໍ່ໄດ້ສູບແຕ່ຢາເທົ່ານັ້ນ. ຕິດຕໍ່ ຕິດຕໍ່ ເຄີຍເຫັນຮອດໃບໄມ້. ອ້າ ບໍ່ເຫັນໃບໄມ້ເດ້ ຈັກວ່າໃບຫຍັງຊັ້ນນະ. ໂອ້ ໃບຈິກ ໃບມ່ວງ ໃບນີ້ເຄີຍເຫັນຢູ່ ໃບທີ່ເຂົາກິນນະບໍ່ເຫັນ. ເປັນໄດຊັ້ນອາການນ້ອງແຕ ບໍ່ໄດ້ເມື່ອຍກະດອກບໍ່ຕອນນີ້? ທຳມະດາເນາະ. ນີ້ກໍຢາກເຂົ້າ ເພາະວ່າເບິ່ງກໍຄືຈ່ອຍຜອມລົງເນາະ. ຜອມ ຜອມ ຈ່ອຍຜອມ ຈ່ອຍຜອມວ່າຊັ້ນ. ອ້າວ ກໍອີ່ຫຼີໄດ໋ ຕ່າງຈາກແຕ່ກ່ອນ. ແມ່ນ ສົມກັບລາວຖືອັນພາອີ່ຫຼີນີ້ເນາະ. ຖືພາ ຄົນຖືພາ ຜອມໆ ແລ້ວແລກໆ ມີອາການເມື່ອຍພ້ອມ 2-3 ເດືອນຂຶ້ນໄປແລ້ວກະ. ບ່າວບອດຈະມາແຕ່ໃສກ່ອນ? ໄປໃສ? ໄປກັບພໍ່ລູກແຝດບ່າວຈ້ອຍນະ. ໂອ້ ໄປຊື້ວົງກົບ. ຊື້ຢູ່ໃສ? ພຸ້ນ ຢູ່ຮ້ານ ບ້ານໃດວະ? ນິຄົມບໍ່? ແມ່ນ ຍັງບໍ່ຮອດເນາະ. ບ້ານນ້ອຍ ນິຄົມ ໂຄ້ງຫັ້ນບໍ່? ເອີ ແມ່ນໆໆ ບ້ານນ້ອຍເນາະ ທີ່ວ່າເຂົາຂາຍນ້ຳຫັ້ນເດ້. ເອີ ແມ່ນໆ ໂຄ້ງໄຊຍະ ຮ້ານນັ້ນແຫຼະ ເອີ້ນວ່າໂຄ້ງໄຊຍະ. ມີຄົນໄຊຍະຢູ່ເນາະ. ໂອ້ ໂຄ້ງໄຊຍະ. ເອົາອີກແລ້ວ ເກາະກັນອີກແລ້ວ. ເຂົາຈະປິ່ນກ້ອງໄປຫາເດ້ເນາະ. ເອົ້າ ລູກຊາຍຫຼືລູກສາວນະນ້ອງແຕ? ບໍ່ແມ່ນຂອງເຮົາໄດ໋. ຂອງໃຜຊະ? ຂອງເອື້ອຍເທືອງ. ວ້າຍ ໂພ້ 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 ມາໃສ່ຮ້າຍ ລູກຊາຍນ້ອງກະແຕ ພີ່ນ້ອງເອີຍ ເພິ່ນໄດ້ມາເມື່ອວານນີ້. ລູກຊາຍນ້ອງກະແຕ ແຕ່ບໍ່ລ້ຽງລາວ. ບໍ່ແລ້ວ ຄັນວ່າອັນນັ້ນກໍລ້ຽງໄວ້ແພງ ຮັກແພງເນາະ. ແມ່ນ ເອົາໄວ້ເຂົ້າເຮືອນເລີຍເນາະ. ເຂົ້າເຮືອນໄວ້ຊານໄວ້ເຮົາ. ຫາເຈົ້າເອີຍ ຖາມມັນດູ ໃຫ້ຕັກນ້ຳໄດ້ບໍ່? ລົງ ຕັກນ້ຳໄດ້ບໍ່? ຢາກກິນໂຕໃຫຍ່ ເກັ່ງອີ່ຫຼີ ລູກຊາຍສາວເທືອງເນາະ. ແມ່ນ. ໂອ້ ໄດ້ເຄິ່ງໝໍ້ໜຶ້ງຫັ້ນນະ. ຮະ? ໄດ້ເຄິ່ງໝໍ້ໜຶ້ງ. ປາດໂທ້ ຈະປິດເບິດບໍ່ເອື້ອຍ? ປິດເບິດເລີຍ ປິດປີກເບິດເລີຍ. ຂ້ອຍຍອມມັນປິດປີກແມງກະນຸນນະນະ. ຍັງຖອດບໍ່ປິດຕີນ ຍັງຖອດບໍ່ປິດຕີນ. ເຈົ້າບໍ່ກົວນະ? ຂ້ອຍໃຫ້ເຈົ້າມາທັນຢູ່ຕອນບໍ່ປິດນັ້ນ. ຍອມແລ້ວ ຍອມແລ້ວ ກິນ ກິນ ປິດຄູ່ໂຕເລີຍ. ຄູ່ໂຕເລີຍ. ຂະຫຍັນກວ່າພໍ່ແພດອີ່ຫຼີ. ແມ່ນ ພໍ່ແພດນີ້ບໍ່ປິດເດ້. ປີກແມງຈຸຈີກໍປິດ. ເອົາແລ້ວ. ເວົ້າຫຍັງ ສັດໂຕໃດມີປີກນະປິດເບິດ. ປິດເບິດ. ບໍ່ທຳມະດາ. ຊ່າງເປັນເນາະ. ຊ່າງເປັນ. ພຸ້ນ ຫ້ອງນ້ອງບອຍມາກິນແມັກກະນຸນເດ້ ນ້ອງບອຍ ນ້ອງບອຍ ບໍ່ໄດ້ຍິນຊ້ຳ. ບໍ່ໄດ້ຍິນ. ເອົ້າ ມີແຕ່ວ່າເນາະ ພໍ່ລູກແພດ. ແມ່ນ ລາວໂສດບໍ່? ອັນ ຈັ່ງວ່າແຊວລາວກັບຊ່າງຕໍ່ນະ. ສາວເທືອງນະ. ແມ່ນ. ບໍ່ໄດ້ໂສດ ລາວກໍໄດ້ ຜູ້ບ່າວລາວມີຢູ່ເນາະ. ໂອ້. ເພາະວ່າໂສດມັນກະບໍ່ເປັນແລ້ວ. ແຊວຫົວໄປນີ້ແຫຼະ. ແຊວຫຼິ້ນບໍ່ ສາວເທືອງ? ຮະ ພໍ່ແພດ ບໍ່ກີ້ນ້ອຍຊິເຂົ້າກ້ອງແລ້ວ. ຕິດຄອມເມັນ. ຊົງຜົມເທ່ແທ້. ຊົງຜົມເທ່ແຮງ. ຜິດເບິດ. ພີ່ນ້ອງເອີຍ ກໍຄືເດັກນ້ອຍມາ ມັນຖ່າຍບໍ່ໄດ້ພີ່ນ້ອງ ເຂົາເຈົ້າບໍ່ໃສ່ເສື້ອ ມັນຊິຕິດຄອມເມັນຕິດແດງ ກໍເລີຍຈົບຄລິບຊ່ຳນີ້ລະ. ນ້ອງແປ. ຮະ ເອົາ ຣີວິວກ່ອນເດີ. ຊ່ຳນີ້ກ່ອນເດີ ແຕ່ມັນອັນເດັກນ້ອຍມາ. ສຳລັບຄລິບນີ້ ທາງບ່າວບອດເອງກໍຊິໄດ້ຈົບຄລິບລົງຊະກ່ອນ ພີ່ນ້ອງເອີຍ ລໍຊົມໃນຄລິບຕໍ່ໄປ. ອໍ ຕະມຸງແລ້ວ ບາດນີ້ຕັດພາບມາທາງນີ້. ໂອ້ ເຫຼືອແຜ່ນສຸດທ້າຍ ພີ່ນ້ອງເອີຍ. ໂອ້ຍ ເຍີຍໆໆ ຮຽບຮ້ອຍບາດນະ. ມຸງເຮືອນຄົວ ມຸງເຮືອນຄົວໃຜກໍນີ້ລຸງ? ຮະ? ນີ້ແຫຼະ ຢັນເລີຍ. ບໍ່ລຸງ ມຸງເຮືອນຄົວໃຜນີ້? ແລ້ວແຜ່ນສຸດທ້າຍບໍ່ນີ້? ບໍ່. ເອົ້າ ຊຸມເພິ່ນຍັງຊິປົກ. ຊິປົກອັນໃດລະ? ເດ້ ສີໂຕເກົ່າ. ປົກໂຕໃດລຸງວຽງ? ເດ້ ເພິ່ນບໍ່ໃຫ້ມັນສະເໝີກັບເຮືອນໃຫຍ່ ມັນບໍ່ສະເໝີ ຫຼຸດກັນຊ່ຳນີ້ໂອເຄແລ້ວ. ແຫກກັນເດີ. ແຫກພຽງກໍພໍແລ້ວຊ່ຳນີ້. ພໍ ພໍແລ້ວນະ ຍັງວ່າໃສ່ພັດລົມມັນຄື. ພີ່ນ້ອງ ຄລິບນີ້ຈົບຄລິບຊ່ຳນີ້ກັນ.